ເຈົ້າຊິໃຊ້ທຶນຕົວເອງເທຣດເຮັດຫຍັງ ໃນເມື່ອມີເຮົາສະໜັບສະໜູນເຈົ້າຢູ່ເນາະ. ອັນນີ້ເປັນຄຳເວົ້າຈາກກອງທຶນເນາະ ກໍຄືມື້ນີ້ຈະມາຣີວິວກອງທຶນໃຫ້ທຸກຄົນໄດ້ເບິ່ງນຳກັນເນາະ. ສຳລັບຄົນໃດທີ່ວ່າມີພອດນ້ອຍເນາະ ຕົວຢ່າງມີເງິນ 100 ຫຼຽນ ແລ້ວຢາກເທຣດ ຢາກຖືຄອງພອດເປັນໝື່ນຫຼຽນ ແມ່ນແນະນຳໃຫ້ມາເທຣດກອງທຶນເນາະ ເພາະວ່າເຮົາຈະໄດ້ພອດໃຫຍ່. ເຊິ່ງກອງທຶນທີ່ວ່າຈະມາຣີວິວໃນມື້ນີ້ກໍຄືວ່າຈະມີຊື່ວ່າ V Master Trade ເນາະ ເຊິ່ງເປັນກອງທຶນທີ່ກຳລັງຮິດຢູ່ໃນຕອນນີ້. ແລ້ວລັກສະນະຂອງກອງທຶນເນາະ ລັກສະນະຂອງເງິນທຶນແມ່ນຈະມີຢູ່ສອງລັກສະນະດ້ວຍກັນເນາະ ກໍຄືຮູບແບບທີໜຶ່ງກໍຈະມີແບບທ້າທາຍ ທ້າທາຍນີ້ເຮົາຕ້ອງໄດ້ສອບ ຖ້າເຮົາສອບຜ່ານກໍຄືວ່າເຮົາຈະໄດ້ພອດຈິງ ຖ້າເຮົາສອບບໍ່ຜ່ານກໍຄືວ່າຕົກຮອບ ຈະບໍ່ໄດ້ພອດຈິງເນາະ. ແລ້ວແບບທີສອງຫັ້ນລະແມ່ນເຮົາຈະໄດ້ເງິນທຶນທັນທີເລີຍ ເຮົາຈະໄດ້ພອດຈິງມາເລີຍ ໂດຍທີ່ບໍ່ຕ້ອງໄດ້ສອບເນາະ. ເຮົາມາເບິ່ງແຕ່ລະພອດນຳກັນເບິ່ງເນາະ. ອັນນີ້ຈະເປັນໂຕທ້າທາຍເດີ ຈະເປັນໂຕທີ່ວ່າເຮົາຕ້ອງໄດ້ສອບ. ມາເລີ່ມຕົ້ນຈາກພອດໝື່ນຫຼຽນເນາະ ເລີ່ມຕົ້ນຈາກພອດໝື່ນຫຼຽນ. ເຮົາໄປເບິ່ງວ່າມັນຈະມີເງື່ອນໄຂແນວໃດໃຫ້ເຮົາແດ່ ແລ້ວກະເຮົາຈະຕ້ອງໃຊ້ເງິນທຶນເທົ່າໃດເນາະ. ພອດໝື່ນຫຼຽນລະແມ່ນ ເຫັນບໍ່ ມັນຈະບອກວ່າຈະຕ້ອງໄດ້ໃຊ້ເງິນທຶນຢູ່ທີ່ 50 ຫຼຽນໃນການສອບເນາະ 50 ຫຼຽນ. ແລ້ວສິ່ງທີ່ວ່າມັນໃຫ້ມາເນາະ ສິ່ງທີ່ມັນໃຫ້ມາກໍຄືວ່າ ເຮົາຈະຕ້ອງໄດ້ສອບຢູ່ສອງຂັ້ນຕອນເນາະ ສອງເທື່ອ. ເທື່ອທີໜຶ່ງເນາະ ເລເວີເຣດນີ້ມັນຈະໃຫ້ຢູ່ທີ່ 1 ຕໍ່ 100 ເນາະ ແລ້ວການສູນເສຍລາຍວັນເນາະ ການສູນເສຍລາຍວັນແມ່ນຫ້າມເກີນ 5%. ສະແດງວ່າໃນມື້ໜຶ່ງເນາະ ໃນການເທຣດຂອງເຮົາມື້ໜຶ່ງຫັ້ນນະ ເຮົາຕ້ອງເທຣດບໍ່ໃຫ້ຂາດທຶນເກີນ 5%. ຕົວຢ່າງເຮົາໄດ້ພອດ ເຮົາເທຣດພອດໝື່ນຫຼຽນ ແລ້ວເຮົາຂາດທຶນ 500 ຫຼຽນ ຫຼື ຫຼາຍກວ່າ 500 ຫຼຽນ ກໍຖືວ່າສອບຕົກເນາະ. ແຕ່ຖ້າຂາດທຶນ ຮັກສາລະດັບຄວາມ ເອີ້ນວ່າຈັ່ງໃດເກາະ ຮັກສາລະດັບໃຫ້ມັນຕ່ຳກວ່າ 5% ແມ່ນເຮົາກໍຖືວ່າຜ່ານຢູ່ເນາະ ກໍຖືວ່າໄດ້ຢູ່ເນາະ. ແລ້ວການສູນເສຍລວມສູງສຸດ ອັນນີ້ບໍ່ກ່ຽວກັບວ່າຈັກມື້ເນາະ ຕົວຢ່າງເຮົາອາດຈະເທຣດສີ່ຫ້າມື້ ຫຼືວ່າເປັນອາທິດໜຶ່ງ ມື້ໜຶ່ງອາດຈະຂາດທຶນ 1% 2% ມື້ 3%. ຖ້າມື້ໃດທີ່ມັນຂາດທຶນຄົບ 10% ແມ່ນເຮົາຈະຕົກຮອບເນາະ ເຫັນບໍ່ 10% ຂອງໝື່ນກໍເປັນ 1000 ເຮົາຈະຕົກຮອບເລີຍ. ແລ້ວເປົ້າກຳໄລເດ ເປົ້າກຳໄລກໍຄື 8%. ໃນ 10,000 ຖ້າເຮົາກຳໄລ 800 ຫຼຽນ ກໍຖືວ່າເຮົາສອບຜ່ານໃນເຟສທີໜຶ່ງເນາະ ເຮົາສອບຜ່ານໃນຮອບທີໜຶ່ງ. ແລ້ວບັດນີ້ເຮົາຈະມາຕໍ່ຮອບທີສອງ ຮອບທີສອງກໍຄືກັນເບິດເລີຍເນາະ ຫ້າມຂາດທຶນ 5% ຕໍ່ມື້ເນາະ ຂາດທຶນສູງສຸດກໍໄດ້ແຕ່ 4% ວ່າຊະໄປ ຕໍ່ມື້ເນາະ. ແລ້ວຂາດທຶນລວມສູງສຸດເດ ຫ້າມຂາດທຶນເກີນ 10% ຖ້າຂາດທຶນເກີນ 10% ກໍຖືວ່າຈົບເນາະ ສອບຕົກ. ແລ້ວອັດຕາກຳໄລເນາະ ເປົ້າໝາຍກຳໄລກໍຄືວ່າມັນຈະຫຼຸດມາຈາກຮອບທີໜຶ່ງ 2% ເນາະ ເພາະວ່າຮອບແລກນີ້ເຮົາຈະຕ້ອງເຮັດກຳໄລຢູ່ທີ່ 8% ເຮົາຈຶ່ງຜ່ານ ແຕ່ຮອບສອງນີ້ເຮົາເຮັດກຳໄລໄດ້ພຽງແຕ່ 6% ກໍສອບຜ່ານເນາະ. ແລ້ວບັດນີ້ສ່ວນແບ່ງກຳໄລເນາະ ສ່ວນແບ່ງກຳໄລອັນນີ້ຄິດວ່າຈະເປັນກຳໄລທີ່ທາງກອງທຶນຈະໃຫ້ເຮົາ ຕົວຢ່າງເຮົາເທຣດ 100 ຫຼຽນ ແລ້ວເຂົາເຈົ້າຈະໃຫ້ເຮົາ 30 ຫຼຽນຊີ້ນະ ແລ້ວ 70 ຫຼຽນນີ້ກອງທຶນຈະເອົາໄວ້ ແຕ່ວ່າມັນສາມາດອັບໄດ້ເດ້. ຕົວຢ່າງຄັ້ງແລກເຂົາເຈົ້າໃຫ້ 30%, ຄັ້ງທີສອງໃຫ້ 50, ຄັ້ງທີສາມໃຫ້ 70, ຄັ້ງທີສີ່ໃຫ້ 90%, ສູງສຸດລະແມ່ນເຂົາເຈົ້າຈະໃຫ້ຢູ່ທີ່ 90% ເນາະ ໂດຍທົ່ວໄປ 90% ຂອງກຳໄລ. ເພາະວ່າລັກສະນະການເຮັດວຽກຂອງກອງທຶນກໍຄືວ່າ ສົມມຸດເນາະ ສົມມຸດຂ້ອຍເປັນເຈົ້າຂອງກອງທຶນເນາະ ຂ້ອຍມີເງິນຢູ່ລ້ານຫຼຽນແບບຊີ້ ແລ້ວຂ້ອຍຢາກເອົາເງິນສັກ 2-3 ແສນຫຼຽນໃຫ້ເທຣດເດີເອົາໄປເທຣດ ແລ້ວເອົາກຳໄລມາແບ່ງກັນຊີ້ນະ ແຕ່ຂ້ອຍຈະມີເງື່ອນໄຂໃຫ້ລັກສະນະປະມານນີ້. ແຕ່ແນ່ນອນການທີ່ວ່າເຂົາຈະເອົາເງິນໃຫ້ໃຜຄົນໜຶ່ງໄປເທຣດ ເຂົາກໍຕ້ອງຄັດເລືອກໂດຍການສອບ ແມ່ນບໍ່ລະ? ສອບ ໃຜທີ່ສອບຜ່ານ ຂ້ອຍຈະເອົາເງິນທຶນໃຫ້ ໃຜທີ່ສອບຕົກ ຂ້ອຍກໍຈະບໍ່ເອົາໃຫ້ ຫຍັງປະມານນີ້ເນາະ. ອັນນີ້ເປັນພອດ 10,000 ຫຼຽນເນາະ ໃສ່ທຶນຢູ່ທີ່ 50 ຫຼຽນ. ແລ້ວບັດນີ້ເຮົາມາເບິ່ງໂຕ 25,000 ຫຼຽນ. ພອດ 25,000 ຫຼຽນນີ້ ຄິດວ່າໜ້າຈະສອງເທົ່າຂອງພອດໝື່ນຫຼຽນເນາະ. ເງື່ອນໄຂນີ້ຄືກັນເບິດເລີຍເນາະ ເງື່ອນໄຂຄືກັນເບິດເລີຍ ແຕ່ເນາະ ເງິນທຶນທີ່ວ່າເຮົາຈະຕ້ອງໄດ້ໃຊ້ສອບຢູ່ທີ່ 112 ຫຼຽນ 112 ຫຼຽນ. ພອດໝື່ນຫຼຽນແມ່ນເຮົາໃຊ້ຢູ່ທີ່ 50 ຫຼຽນເນາະ. ແລ້ວພອດ 50,000 ຫຼຽນເດ ພອດ 50,000 ຫຼຽນເຮົາຈະໃຊ້ຢູ່ທີ່ 195 ຫຼຽນເນາະ 195 ຫຼຽນ. ແລ້ວພອດແສນຫຼຽນເດ ພອດແສນຫຼຽນນີ້ເຮົາຈະໃຊ້ທຶນຢູ່ທີ່ 365 ຫຼຽນເນາະ, 365 ວັນ 365 ຫຼຽນ. ໂດຍປົກກະຕິຂອງການສອບຮອບໜຶ່ງລະແມ່ນ ໂດຍປົກກະຕິເນາະ ຈາກທີ່ເຫັນຄົນອ້ອມຂ້າງເຂົາເຈົ້າສອບ ບໍ່ເກີນອາທິດໜຶ່ງເນາະ ເຮົາກໍຜ່ານຮອບໜຶ່ງແລ້ວ ຫຼືວ່າບາງຄົນກໍເຮັດມື້ໜຶ່ງສອງມື້ກໍຜ່ານຮອບທີໜຶ່ງແລ້ວຫັ້ນນະ. ຂຶ້ນກັບລະບົບເທຣດຂອງແຕ່ລະຄົນເນາະ. ໂອເຄ ໂຕນີ້ຈະເປັນເງິນທຶນທີ່ວ່າເຮົາຈະຕ້ອງໄດ້ສອບ, ຖ້າສອບຜ່ານແມ່ນເຮົາຈະໄດ້ຮັບເງິນທຶນມາເທຣດ, ຖ້າກຳໄລເຮົາຈະຖອນອອກໄດ້ ຫຍັງປະມານນີ້ເນາະ. ແລ້ວບາດນີ້ໂຕກອງທຶນທັນທີເນາະ, ໂຕເງິນທຶນທັນທີ, ໂຕເງິນທຶນທັນທີ ຄລິກເຂົ້າໄປເບິ່ງ. ມັນຈະມີຫຼາຍປະເພດເນາະ, ຫຼາຍຮູບແບບ. ມັນຈະມີ personalize ຫວາ ຫຍັງປະມານນີ້ລະ, personalize ເສັດ ແລ້ວກະໂຕ 51010 5100 ແລ້ວກະ 51010 OPC ເນາະ. ຄືທຸກຢ່າງເນາະ, ຖາມວ່າເປັນຫຍັງຈຶ່ງມີຫຼາຍໂຕເນາະ, ກໍຄືວ່າແຕ່ລະຮູບແບບນີ້ມັນຈະມີຂໍ້ແຕກຕ່າງຢູ່ນຳກັນໜ້ອຍໜຶ່ງ. ຄືໂຕນີ້ເນາະ ໂຕ 51010 ເຮົາມາເລີ່ມຕົ້ນເບິ່ງ ພອດ 10,000 ຫຼຽນນີ້ ເຮົາຈະໃຊ້ທຶນຢູ່ເທົ່າໃດ? 51010 ໂຕນີ້ລະແມ່ນເຮົາບໍ່ໄດ້ສອບນະ, ເຮົາຈ່າຍເງິນແລ້ວເຮົາກໍຮັບພອດຈິງມາເລີຍ. ເລເວີເຣດເຮົາຈະໄດ້ຢູ່ທີ່ 1 ຕໍ່ 100 ເນາະ, ຂາດທຶນລາຍວັນສູງສຸດກໍ 5% ແລ້ວກໍສູນເສຍສູງສຸດກໍ 10% ເນາະ. ເປົ້າໝາຍກຳໄລກໍຄືວ່າ 10%. ກໍຄືເປົ້າໝາຍກຳໄລເຮົາຕ້ອງໄດ້ 10% ແລ້ວເຮົາຈຶ່ງຈະຖອນອອກໄດ້ເນາະ. ແຕ່ໂຕທີ່ເຮົາໄດ້ສອບເມື່ອກີ້ລະແມ່ນບໍ່ມີເປົ້າໝາຍກຳໄລໄດ໋ ຖ້າສອບຜ່ານ. ແລ້ວບາດນີ້ໂຕທີ່ວ່າມັນຈະເພີ່ມເຕີມມາກໍຄືວ່າຈະເປັນຄວາມສະໝ່ຳສະເໝີຂອງກຳໄລເນາະ, ເຂົາເຈົ້າເອີ້ນວ່າ profit consistency profit consistency ເນາະ. ໂຕນີ້ຄວາມສະໝ່ຳສະເໝີຂອງກຳໄລຢູ່ທີ່ 30% ເນາະ, ແຕ່ແນະນຳໃຫ້ເອົາ 20 ປາຍໆກໍໄດ້ເນາະ, ເພາະຈະເຮັດໃຫ້ເຮົາຖອນງ່າຍ. ຖ້າຄວາມສະໝ່ຳສະເໝີຂອງກຳໄລມັນເກີນ 30 ກໍສະແດງວ່າເຮົາຕ້ອງໄດ້ເທຣດຕໍ່ເນາະ, ເທຣດໃຫ້ມັນໄດ້ກຳໄລອີກ ເພື່ອໃຫ້ເປີເຊັນໂຕນີ້ມັນຫຼຸດລົງເຫຼືອ 30 ຫຼືຕ່ຳກວ່າ 30 ແລ້ວເຮົາຈຶ່ງຈະຖອນເງິນອອກໄດ້ເນາະ. ສ່ວນແບ່ງຂອງກຳໄລໂຕນີ້ລະແມ່ນສູງສຸດກະ up to ຢູ່ທີ່ 90% ເນາະ. ຕົວຢ່າງ ເຮົາເທຣດໄດ້ກຳໄລ 100 ຫຼຽນ ແລ້ວເຮົາຈະໄດ້ຢູ່ທີ່ 90 ຫຼຽນ, ສ່ວນ 10 ຫຼຽນຫັ້ນຈະເຂົ້າກະເປົາຂອງກອງທຶນເລີຍເນາະ. ແລ້ວເງິນທຶນທີ່ວ່າເຮົາຈະຕ້ອງໃຊ້ກໍຈະມີຢູ່ປະມານ 56 ຫຼຽນເນາະ. ໂຕທີ່ວ່າເຮົາສອບຫັ້ນລະແມ່ນເຮົາໃຊ້ຢູ່ທີ່ 50 ຫຼຽນ, ແຕ່ໂຕເງິນທຶນທັນທີແມ່ນເຮົາໃຊ້ 56 ຫຼຽນເນາະ ສຳລັບພອດ 10,000 ຫຼຽນ. ໂຕເລື່ອງຄວາມສະໝ່ຳສະເໝີຂອງຜົນກຳໄລເນາະ, ໂຕນີ້ລະແມ່ນຄວາມສະໝ່ຳສະເໝີຂອງຜົນກຳໄລ. ບາງຄົນອາດຈະຍັງບໍ່ເຂົ້າໃຈ. ສົມມຸດວ່າ ດຽວຄລິບໜ້າເນາະ, ດຽວຄລິບໜ້າຈະມາອະທິບາຍ ຫຼືວ່າທຸກຄົນໄປເສີດອີກກໍໄດ້ເນາະ, ເພາະວ່າຄລິບມັນຊິຍາວ. ໂອເຄ ບາດນີ້ເຮົາມາຕໍ່ພອດ 25,000 ຫຼຽນເນາະ. 25,000 ຫຼຽນລະແມ່ນເຮົາຈະໄດ້ໃສ່ທຶນຢູ່ທີ່ 140 ຫຼຽນເນາະ, ແຕ່ວ່າໂຕໄດ້ສອບເມື່ອກີ້ລະແມ່ນ 112 ຫຼຽນເນາະ. ແລ້ວໂຕ 50,000 ຫຼຽນເດ້, ໂຕ 50,000 ຫຼຽນເຮົາໃສ່ຢູ່ທີ່ 195 ເນາະ, ແຕ່ວ່າໂຕນີ້ 350 ເນາະ ສຳລັບໂຕກອງທຶນທັນທີ, ເອີຍ ບໍ່ແມ່ນ 280 ຕ່າງກັນຢູ່ເກືອບ 100 ຫຼຽນເນາະ, ເກືອບ 100 ຫຼຽນ. ເພາະວ່າໂຕໄດ້ສອບແມ່ນເຮົາຈະໃຊ້ທຶນໜ້ອຍ, ໂຕທີ່ວ່າເຮົາໄດ້ຊື້ໂດຍບໍ່ໄດ້ສອບ ເຮົາຈະໃຊ້ທຶນຫຼາຍກວ່າໜ້ອຍໜຶ່ງ, ແຕ່ມັນກໍງ່າຍແຫຼະ, ເຮົາບໍ່ໄດ້ສອບເດ້ ເຮົາຊື້ເອົາມາເລີຍ. ແລ້ວກະສູງສຸດກະໄດ້ຢູ່ທີ່ພອດ 200,000 ຫຼຽນເນາະ, ເຫັນບໍ່? ລາຄາມັນຈະຢູ່ນີ້ 200,000 ຫຼຽນ. ພອດ 200,000 ນີ້ເຮົາໃສ່ທຶນຢູ່ທີ່ 1,104 ຫຼຽນເນາະ, 1,104 ຫຼຽນ ສຳລັບພອດ 200,000 ຫຼຽນ. ໂຕນີ້ຊື້ 200,000 ຫຼຽນແລ້ວມາເທຣດເລີຍເນາະ. ແຕ່ວ່າມັນຈະມີເງື່ອນໄຂທີ່ວ່າມັນເພີ່ມເຕີມມາ ກໍຄືວ່າຫ້າມຂາດທຶນຕໍ່ໄມ້, ເອີ້ນວ່າຈັ່ງໃດເກາະ, ຫ້າມກົດອໍເດີຕໍ່ໄມ້ທີ່ວ່າເກີນ 1% ຊີ້ນະ. ແລ້ວເຮົາຊິຮູ້ໄດ້ຈັ່ງໃດວ່າເກີນ 1%? ກໍຄືວ່າຄຳນວນລັອດ ຄຳນວນຫຍັງຫັ້ນແຫຼະ ວ່າເຮົາຢາກຕັດ SL ຢູ່ໃສ. ຖ້າວ່າໄມ້ນັ້ນຫັ້ນ SL ຂອງເຮົາເກີນ 1% ບາງທີເຮົາອາດຈະແບບ ອາດຈະເຟວເນາະ. ເຊິ່ງພອດ 200,000 ຫຼຽນ 1% ກໍ 2,000 ຫຼຽນ. ເຮົາເທຣດໄມ້ 500 ຫຼຽນກໍຖືວ່າໂອເຄນະ. ແລ້ວບາດນີ້ເຮົາມາເບິ່ງໂຕ 510 ເນາະ, 510. ເບິ່ງໂຕມື້ຫຼຽນກ່ອນເນາະ. ເມື່ອກີ້ຫັ້ນ 46 ຫຼຽນເນາະ ໂຕນີ້ 60 ຫຼຽນ. ໂຕນີ້ລະແມ່ນໂຕສິ່ງທີ່ວ່າມັນແຕກຕ່າງເນາະ, ສິ່ງທີ່ແຕກຕ່າງກໍຄືວ່າ ຄວາມສະໝ່ຳສະເໝີຂອງຜົນກຳໄລເນາະ, profit consistency ມັນຈະນ້ອຍກວ່າໂຕເມື່ອກີ້ເນາະ. ສ່ວນເລື່ອງອື່ນມັນກໍຄືກັນເນາະ, ເລື່ອງອື່ນມັນກໍຄືກັນ. ສ່ວນແບ່ງກຳໄລກໍ 90% ແລ້ວກະສູນເສຍລາຍວັນສູງສຸດ ແລ້ວກະຂາດທຶນສູງສຸດກໍສ່ຳກັນເບິດເລີຍເນາະ. ແລ້ວບາດນີ້ໂຕ 510 PC ເນາະ, 510 PC 510 PC ສິ່ງທີ່ວ່າມັນແຕກຕ່າງຈາກສອງໂຕກ່ອນໜ້າເນາະ ກໍຄືວ່າ ໂຕນີ້ຫັ້ນບໍ່ໄດ້ມີ profit consistency ເນາະ, ກໍຄືວ່າຖ້າເຮົາເທຣດກຳໄລໄດ້ 10% ເນາະ ຕາມເປົ້າ ເຮົາຖອນໄດ້ເລີຍ ໂດຍທີ່ບໍ່ຈຳເປັນຕ້ອງມີ profit consistency ເນາະ. ຄື profit consistency ເຂົາເຈົ້າຈະເອີ້ນວ່າເປັນຄວາມສະໝ່ຳສະເໝີຂອງຜົນກຳໄລ. ຍ້ອນຫຍັງຈຶ່ງມີໂຕນີ້ເນາະ? ກໍຍ້ອນທາງກອງທຶນເຂົາເຈົ້າຈະວັດລະບົບເທຣດຂອງເຮົາວ່າສະຖຽນບໍ່. ຕົວຢ່າງເຮົາເທຣດຫ້າໄມ້ເນາະ ແລ້ວແຕ່ລະໄມ້ກຳໄລ 100 ຫຼຽນ 100 ຫຼຽນເບິດທຸກໄມ້ເລີຍ ຫຼືວ່າໃກ້ຄຽງຫັ້ນນະ ກໍຖືວ່າຜ່ານ ເພາະວ່າເຮົາຈະເອົາຍອດລວມທຸກໆໄມ້ມາບວກກັນເນາະ ທັງຂາດທຶນແລ້ວກໍທັງກຳໄລ ສີ່ຫ້າໄມ້ ຫຼືວ່າ 10 ໄມ້ມາບວກກັນ ແລ້ວກໍມາຫານໃຫ້ໄມ້ທີ່ກຳໄລຫຼາຍທີ່ສຸດເນາະ. ຍິ່ງເປີເຊັນນ້ອຍໆ ກໍຍິ່ງເປັນການບອກວ່າລະບົບເທຣດເຮົາດີເນາະ. ແຕ່ວ່າພອດໂຕນີ້ເນາະ ໂຕ 510 No PC ນີ້ຫັ້ນນະ ຈະບໍ່ມີ profit consistency ກໍຄືວ່າກຳໄລ 10% ມັນເຮົາສາມາດຖອນໄດ້ເລີຍເນາະ. ສ່ວນແບ່ງກຳໄລ business only daily loss ໂຕນີ້ຍັງບໍ່ລະອຽດຄືກັນເນາະ. ຄືຂໍ້ແຕກຕ່າງເນາະ ຂໍ້ແຕກຕ່າງໂຕ 51010 ເນາະ, 51010 ນີ້ມັນຈະມີ ດຽວກັບໄປເບິ່ງເນາະ ເງື່ອນໄຂເນາະ, ເຮົາຈະເບິ່ງເງື່ອນໄຂ 51010 ນີ້ມັນຈະມີຄວາມສະໝ່ຳສະເໝີຂອງຜົນກຳໄລເນາະ, ຄວາມສະໝ່ຳສະເໝີຂອງຜົນກຳໄລ 30% ເນາະ, ແລ້ວກະເປົ້າໝາຍກຳໄລ 10% ເນາະ. ໂຕນີ້ 51010 ແລ້ວບາດນີ້ໂຕ 510 Zero ເດ້ 510 Zero ເບິ່ງກ້ອງໃດກໍໄດ້ເນາະ. ເງື່ອນໄຂນີ້ມັນຈະຕ່າງກັນເນາະ ເດ້ ໂຕນີ້ມັນບໍ່ໄດ້ມີຜົນກຳໄລເດ້ ບໍ່ໄດ້ມີຜົນກຳໄລ ບໍ່ໄດ້ມີເປົ້າໝາຍກຳໄລ ວ່າເຮົາຕ້ອງເທຣດໄດ້ຈັກເປີເຊັນແລ້ວເຮົາຈຶ່ງຖອນເງິນອອກໄດ້. ອາດຈະໄດ້ສັກປະມານ 4-5% ກໍໜ້າຈະຖອນໄດ້ ແຕ່ profit consistency ຕ້ອງຢູ່ທີ່ 3% ຫຼືຕ່ຳກວ່າເນາະ. ແລ້ວໂຕ 51010 No PC ເນາະ ໂຕນີ້ເງື່ອນໄຂຂອງມັນກໍຄືວ່າ ຈະບໍ່ມີ profit consistency ເນາະ ບໍ່ມີ profit consistency ເລີຍ ແລ້ວກັບເປົ້າໝາຍກຳໄລກໍ 10% ແມ່ນຖອນອອກໄດ້ເລີຍເນາະ. ເຊິ່ງແຕ່ລະພອດເນາະ ແຕ່ລະພອດນີ້ຫັ້ນນະ ມັນຈະມີຄວາມແຕກຕ່າງໃນເລື່ອງຂອງລາຄາເນາະ ມັນຈະມີຄວາມແຕກຕ່າງໃນເລື່ອງຂອງລາຄາ. ໂຕ No PC ນີ້ໄດ້ສູງສຸດຢູ່ທີ່ 50,000 ຫຼຽນເນາະ ແລ້ວໂຕ 51010 ກັບ 510 Zero ນີ້ ໄດ້ຢູ່ທີ່ສູງສຸດກະປະມານ 200,000 ຫຼຽນເນາະ ເດ້ ເຫັນບໍ່ 200,000 ຫຼຽນ ໂຕນີ້ເນາະ. ເຮົາໃຊ້ທຶນຢູ່ທີ່ 1,185 ຫຼຽນເນາະ. ກະສຳລັບໂຕໃດທີ່ວ່າງົງເນາະ ກະສາມາດເມັນໄວ້ເລີຍກະໄດ້. ດຽວຊິມາເຮັດ EP ໜ້າໃຫ້ອີກເນາະ ເພາະ EP ນີ້ກະເອົາສັ້ນໆກ່ອນ ດຽວຄລິບມັນຊິຍາວ.